ວິດີໂອນີ້ຊິມາສອນການແຕ້ມສິ້ນເນາະ. ສິ້ນຜືນນີ້ແມ່ນເປັນສິ້ນທີ່ຕໍ່ຕີນ. ກ່ອນອື່ນໝົດ ສິ້ນ ເພື່ອເຮົາຊິຫາຄວາມຍາວຂອງມັນນີ້ແມ່ນ ເຮົາໄປຫຍິບຂອບຕີນສິ້ນນີ້ສາກ່ອນເນາະ, ຫຍິບຕີນສິ້ນຂອບສິ້ນແລ້ວ ຈັ່ງມາຕໍ່ຕີນ, ຕໍ່ຕີນແລ້ວຈັ່ງມາຫາຄວາມຍາວເນາະ. ຄວາມຍາວແມ່ນເຮົາແທກຕາມຄວາມຕ້ອງການເລີຍ. ຄືສິ້ນຜືນນີ້ແມ່ນຄວາມຍາວຕ້ອງການຢູ່ 31 ນິ້ວເນາະ, ແມ່ນຕັດເອົາ 31 ນິ້ວເລີຍ ແລະ ສ່ວນທີ່ເຫຼືອຈາກຂອບໂຕທີ່ເຮົາຕັດຂຶ້ນໄປແມ່ນຈົ່ງໄວ້ເຮັດເປັນຫົວສິ້ນເນາະ. ເຮົາຊິມາແຕ້ມເກັດກັນເລີຍເນາະ. ກ່ອນທີ່ເຮົາຊິແຕ້ມເກັດສິ້ນ ເຮົາມາຈັບສິ້ນນີ້ ແບ່ງເຄິ່ງສາກ່ອນ, ທົບກາງຜືນສິ້ນເນາະ. ໂຕນີ້ມັນເປັນສັນທົບເນາະ, ສັນທົບໂຕນີ້ເຮົາຈັບໃຫ້ມັນຊື່ ລີດໃຫ້ມັນຊື່ສາກ່ອນເນາະ, ແລ້ວເອົາເຂັມໝຸດມາເໜັບປັກໄວ້ສຳລັບຜູ້ທີ່ຮຽນໃໝ່ເນາະ. ສັດສ່ວນທີ່ຊິແທກເນາະ ສຳລັບກະໂຕລູກຄ້າແມ່ນແທກເອົາແອວເນາະ ແລ້ວກະຮອບສະໂພກ ແລ້ວກະຄວາມຍາວຂອງສິ້ນ ແລ້ວກະຈົດເອົາທາງລູກຄ້າປ້າຍເນາະ ເໜັບວ່າໄປທາງຂວາຫາຊ້າຍ ຫຼື ຊ້າຍຫາຂວາເນາະ. ແລ້ວມາຫາເກັດສິ້ນເລີຍເນາະ. ກ່ອນອື່ນໝົດ ເຮົາຈະຫາເສັ້ນສະໂພກສາກ່ອນ. ເສັ້ນສະໂພກແມ່ນເອົາສະໂພກໂຕທີ່ແທກໄດ້ ເອົາມາຫານສີ່ເນາະ. ຄືຢູ່ໃນນີ້ແມ່ນ ໄຊສ໌ໂຕນີ້ແມ່ນ ສະໂພກຂອງລູກຄ້າແມ່ນ 38 ເຄິ່ງເນາະ, ເອົາ 38 ເຄິ່ງມາຫານສີ່ ຫຼືວ່າໜຶ່ງສ່ວນສີ່ເນາະ. ລະໝາຍໄວ້ເນາະ. ແລ້ວຂີດຊື່ລົງມາເນາະ. ເສັ້ນໂຕນີ້ເລິກ ເສັ້ນເລິກເກັດຂອງເສັ້ນສະໂພກນີ້ແມ່ນເອົາຢູ່ 7 ນິ້ວ. ສຳລັບຄົນມີພຸງ ຫຼື ຄົນທີ່ມີໜ້າທ້ອງເນາະ ແມ່ນເອົາ 6.5 ເອົາ 6.5 ເພາະວ່າລູກຄ້າຜູ້ນີ້ແມ່ນມີພຸງຫຼາຍເຕີບເນາະ. ບັດນີ້ເຮົາໄດ້ເສັ້ນສະໂພກແລ້ວ ມາຫາເສັ້ນແອວ. ແອວຂອງລູກຄ້າຜູ້ນີ້ແມ່ນ 33 ນິ້ວ. ຮອບແອວ 33 ນິ້ວ ເອົາ 33 ນິ້ວນີ້ມາຫານສີ່ ແລ້ວມາບວກຕື່ມ 1 ນິ້ວເນາະ. ໂຕນີ້ຫານສີ່ຢູ່ນີ້ເນາະ, ແລ້ວມາບວກຕື່ມ 1 ນິ້ວ. ບວກຕື່ມ 1 ນິ້ວ. ບັດນີ້ເຮົາມາແບ່ງເຄິ່ງເສັ້ນໂຕ ເຮົາບວກຕື່ມເສັ້ນໂຕນີ້ເນາະ, ຈຸດນີ້ກັບສັນທົບຂອງຜືນສິ້ນນີ້ ແບ່ງເຄິ່ງ ແລ້ວໝາຍໄວ້. ສຳລັບຄວາມເລິກຂອງເກັດໂຕນີ້ແມ່ນເອົາຢູ່ 5.5 ເນາະ. ອັນນີ້ແມ່ນໃຊ້ສຳລັບຄົນທີ່ມີໜ້າທ້ອງ, ແຕ່ສຳລັບຄົນທີ່ບໍ່ມີໜ້າທ້ອງແມ່ນເອົາ 6 ນິ້ວ, ເສັ້ນນີ້ແມ່ນເອົາ 7 ນິ້ວເນາະ. ບັດນີ້ເຮົາຫາເສັ້ນສະໂພກ ເສັ້ນແອວໄດ້ແລ້ວ ມາເອົາຫາເສັ້ນໜ້າທ້ອງເນາະ. ເສັ້ນໜ້າທ້ອງນີ້ຈະກຳນົດເອົາຕາຍໂຕເລີຍແມ່ນເອົາ 5 ນິ້ວເຄິ່ງ ສຳລັບຄົນມີໜ້າທ້ອງ, ຄົນບໍ່ມີໜ້າທ້ອງກໍເອົາ 5 ນິ້ວເນາະ. ຈຸດນີ້ແມ່ນເອົາເລິກຢູ່ 4 ນິ້ວເຄິ່ງ ສຳລັບຄົນມີໜ້າທ້ອງເນາະ. ຄັນຄົນບໍ່ມີໜ້າທ້ອງແມ່ນເອົາ 5 ນິ້ວ ຄວາມເລິກຂອງມັນເນາະ. ຄວາມກວ້າງຂອງເກັດເນາະ, ຕາຍໂຕເກັດໜ້າທ້ອງນີ້ແມ່ນເອົາເຄິ່ງນິ້ວ. ໂຕນີ້ແມ່ນເຮົາຫານ ເອົາແອວຫານສີ່ ບວກ 1 ນິ້ວ ມັນໄດ້ມາຈາກ ຈຸດນີ້ເນາະ ມາຫາຈຸດນີ້. ບາດນີ້ຈຸດນີ້ຫາເສັ້ນສະໂພກນີ້ມັນໄດ້ຄວາມກວ້າງເທົ່າໃດ ແລະແມ່ນແທກອອກມາເທົ່ານັ້ນເນາະ. ຢູ່ນີ້ແມ່ນໄດ້ 0.6 ກະບຽດ ແທກອອກມາ. ບາດນີ້ເຮົາເອົາບັນທັດໂຄ້ງມາໂຄ້ງສະໂພກເນາະ ໂຄ້ງສະໂພກຈາກຈຸດນີ້ມານີ້ເນາະ ໂຄ້ງສະໂພກມານີ້ເນາະ. ຄວາມກວ້າງຂອງເກັດແອວນີ້ກະແມ່ນເອົາເຄິ່ງນິ້ວຄືດຽວເນາະ. ບັດນີ້ການສ້າງເກັດແມ່ນສຳເລັດເນາະ. ບັດນີ້ເຮົາສ້າງໄດ້ແລ້ວ ບັດນີ້ຍັງດ້ານນີ້ເນາະ ດ້ານນີ້ແມ່ນເຮົາໃຊ້ເອົາເຈ້ຍກາກບອນເນາະ ຫຼືເຈ້ຍກິ້ງຫັ້ນ ມາວາງສອດຢູ່ພື້ນນີ້ ຈະມາກິ້ງອອກເນາະ. ມາຮອດນີ້ການສ້າງເກັດສິ້ນເນາະ ແມ່ນສຳເລັດເນາະ ມີແຕ່ນຳເອົາໄປຫຍິບເນາະ. ສຳລັບມືໃໝ່ ຄົນທີ່ຍັງບໍ່ທັນເຄີຍຫຍິບຈັກເທື່ອເນາະ ແມ່ນເອົາເຂັມໝຸດເນາະ ມາດົນ ເພື່ອວ່າບໍ່ໃຫ້ມັນຂາດເຂີນເນາະ ອັນຜືນສິ້ນນີ້. ດົນເກັດທັງສອງດ້ານເດີ ທັງດ້ານຂວາດ້ານຊ້າຍແມ່ນດົນເກັດຄືດຽວເບິດ. ເຮົານີ້ມັນສຳເລັດແລ້ວ ມີແຕ່ນຳເອົາຜືນສິ້ນນີ້ເນາະ ເກັດໂຕທີ່ເຮົາດົນຝານີ້ ແລ້ວກໍຝານີ້ ເອົາໄປຫຍິບເນາະ. ມີແຕ່ຄລິບໂຕນີ້ແມ່ນຊິຈົບ. ສະບາຍດີເນາະ ຄລິບນີ້ແມ່ນຊິມາສອນການຫຍິບເກັດສິ້ນ ເກັດສິ້ນໂຕທີ່ເຮົາແຕ້ມແລ້ວຫັ້ນເນາະ ແລ້ວເຮົາມາຫຍິບ ບາດນີ້ຫຍິບເກັດສິ້ນ ສຳລັບມືໃໝ່ແມ່ນເອົາເຂັມໝຸດມາດົນກ່ອນຈັ່ງຫຍິບເນາະ. ຮົາຫຍິບເກັດສິ້ນໂຕນີ້ເນາະ ມີທັງໝົດ ລວມທັງໝົດນີ້ແມ່ນຫົກເກັດ ຫົກກີບເນາະ ມີກີບໜ້າທ້ອງ ກີບຂ້າງ ແລ້ວກະກີບຫຼັງ ກະແມ່ນເອີ້ນກີບແອວກະໄດ້ເນາະ ກີບນີ້ເນາະ. ຫຍິບຄົບທັງໝົດແລ້ວຫົກກີບນີ້ແລ້ວ ເຮົາມາຫາຄວາມກວ້າງຂອງຜືນສິ້ນ. ຫາຄວາມກວ້າງຂອງຜືນສິ້ນແມ່ນຈັບເອົາຈາກອັນນ່າ ສົ້ນຜືນສິ້ນນີ້ເນາະ ແທະເຂົ້າມາຫາກາງຜືນສິ້ນນີ້ເນາະ. ສຳລັບສິ້ນຜືນນີ້ແມ່ນແອວແມ່ນ 32 ເຄິ່ງແມ່ນເນາະ ເຮົາເອົາ 32 ເຄິ່ງນີ້ມາລົບ 3 ເຊັນເນາະ 32 ເຄິ່ງມາລົບ 3 ເຊັນ ເຮົາເອົາ ຊິລົບທາງນີ້ ຫຼືທາງນີ້ກະໄດ້ເນາະ ເຮົາຈື່ເອົາຕົວເລກມັນຊະ ຈື່ເອົາຕົວເລກມັນ ຕົວນີ້ 32 ເຊັນເຄິ່ງ ມາລົບ 3 ເຊັນແມ່ນ ເຮົາມາໝາຍໄວ້ເນາະ 32 ລົບ 3 ເຊັນເຄິ່ງ ໂຕນີ້ແມ່ນເປະເລີຍເນາະ ຍັງເຫຼືອແຕ່ອັນນ່າ 1 ເຊັນ. ແລ້ວເຮົາກໍມາຫຍິບເລີຍເນາະ ເອົາສົ້ນ ອັນນຳສິ້ນຜືນນີ້ໄປແຊັກເນາະ ແຊັກສົ້ນ ແຊັກອັນຂອບແຄມຜືນສິ້ນນີ້ເນາະ ແຊັກແລ້ວ ເຮົາກໍມາຫຍິບ ຫຍິບດຸເລີຍ ຫຍິບດຸແລ້ວກໍມາຄາດຸເນາະ. ອັນຫຼັງຈາກຜືນສິ້ນເນາະ ໂຕທີ່ເຮົາຫຍິບເກັດນີ້ເນາະ ເກັດທັງຫົກເກັດນີ້ແລ້ວຮຽບຮ້ອຍແລ້ວເນາະ ແລ້ວນຳຜືນສິ້ນໄປຕໍ່ຕຶງ ຫຼືວ່າຕໍ່ເສັ້ນກາງສິ້ນຫັ້ນເນາະ ດຸກາງຫັ້ນເນາະ ຕໍ່ຜືນເປັນຜືນແບບນີ້ແລ້ວ ແລ້ວນຳໄປແຊັກເນາະ ແຊັກແລ້ວ ແລ້ວເຮົາມານຳມາກ້ວຍຫົວສິ້ນ ເຮົາຈັບເອົາດຸເນາະ ດຸອັນນ່າ ກາງຫຼັງນີ້ ສອງດຸນີ້ ສອງເກັດນີ້ເນາະ ມາຂະໜານກັນ ຫຼືມາເຊິ່ງ ຈັບໃຫ້ມັນເຊິ່ງກັນເນາະ ແລ້ວມາພັບແບບນີ້ເນາະ ພັບແບບນີ້. ແທະຈາກຈຸດນີ້ເນາະ ຈາກສັນເສັ້ນກາງ ຈາກກາງສັນສິ້ນນີ້ເນາະ ລົງມາແມ່ນເອົາລົງມາ 0.7 ເນາະ 0.7. ເສັ້ນຂ້າງ ເສັ້ນນີ້ເສັ້ນຂ້າງເນາະ ອັນນີ້ເສັ້ນແອວ ອັນນີ້ເສັ້ນຂ້າງ ຫຼືເສັ້ນສະໂພກ ອັນນີ້ແມ່ນເສັ້ນໜ້າທ້ອງເນາະ. ແທະຈາກເສັ້ນຂ້າງນີ້ລົງນີ້ ເສັ້ນສະໂພກນີ້ລົງນີ້ເນາະ ແມ່ນເອົາລົງເຄິ່ງນິ້ວ. ບັດນີ້ຢູ່ກາງຜືນສິ້ນໂຕນີ້ເນາະ ສັນນີ້ແມ່ນແທະລົງ ສຳລັບຄົນມີໜ້າທ້ອງແມ່ນເອົາ 3 ນິ້ວເຄິ່ງ. ສຳລັບຄົນປົກກະຕິທຳມະດາບໍ່ມີໜ້າທ້ອງແມ່ນເອົາ 3 ນິ້ວເນາະ. ແລ້ວຄົນທີ່ແອວກ້ຽວໆ ບໍ່ມີໜ້າທ້ອງເລີຍເນາະ ສະໂພກທີ່ວ່າ ສົມມຸດວ່າແອວ 25 ສະໂພກ 34 ຫຼື 35 ຫຼື 36 ເນາະ ແມ່ນເອົາແຕ່ 2 ນິ້ວເຄິ່ງເນາະ ຈຸດຈາກອັນນີ້ແທະລົງໄປເນາະ. ອັນນີ້ຜືນນີ້ແມ່ນຄົນມີໜ້າທ້ອງເນາະ ແມ່ນແທະເອົາຢູ່ 3 ນິ້ວເຄິ່ງ. ບັດນີ້ມາໂຄ້ງ ບັດນີ້ສຳຄັນ ເວລາໂຄ້ງກ້ວຍສິ້ນນີ້ ວາງບັນທັດນີ້ຕ້ອງໃຫ້ມັນຖືກທາງເນາະ. ຄັນມັນບໍ່ຖືກທາງ ເວລາຕັດແລ້ວມັນຊິຜິດ ແລ້ວມັນກາຍເປັນສິ້ນຫົວເວີເນາະ. ເປັນຫົວເວີ ແມ່ນເປັນຫົວສິ້ນທີ່ໃຫຍ່. ຈັບດີໆແບບນີ້ເນາະ ແລ້ວເຮົາກໍມາໂຄ້ງແບບຊີ້ເນາະ. ຜ້ານີ້ຄືດຽວເນາະ ຜ້ານີ້ກໍແທະຄືດຽວກັບຝານັ້ນແຫຼະ. ໂຕນີ້ແທະລົງມາເຄິ່ງນິ້ວ ແທະລົງມາ 0.7 ໂຕນີ້ແທະລົງມາ 3 ນິ້ວເຄິ່ງ ແລ້ວກໍມາກ້ວຍ. ເວລາເຮົາກ້ວຍເນາະ ກ້ວຍແລ້ວສຳເລັດແລ້ວແບບນີ້ ແລ້ວເຮົາມາຕັດ ບາດນີ້ຕັດສ່ວນທີ່ເຫຼືອນີ້ອອກໄປ. ຕັດແບບນີ້ແລ້ວ ປະໄວ້ກ່ອນເນາະ ປະແລ້ວມາເຮັດຫົວສິ້ນບາດນີ້. ວິທີເຮັດຫົວສິ້ນເນາະ ວິທີເຮັດຫົວສິ້ນນີ້ແມ່ນເຮົານຳເອົາຫົວກາວ ຜ້າກາວແຂງນີ້ເນາະ ຜ້າກາວເຮັດຫົວສິ້ນນີ້ເນາະ ແທກເອົາຄວາມກວ້າງນີ້ແມ່ນ 3 ເຊັນເນາະ ແລ້ວແຕ່ຄວາມມັກເນາະ ບາງຄົນມັກຫົວສິ້ນນ້ອຍກໍເອົາ 2 ເຊັນເຄິ່ງ ນ້ອຍສຸດ ແລ້ວກໍເອົາ 3 ເຊັນເນາະ. ແຕ່ຫົວຜືນສິ້ນຜືນໂຕທີ່ແມ່ຄ້າ ໂຕທີ່ອັນຂ້ານ້ອຍຕັດໃຫ້ລູກຄ້າແມ່ນກຳນົດເອົາ 3 ເຊັນເນາະ. ເຮົານຳເອົາແຕ້ມເປັນສອງເສັ້ນມາແບບນີ້ເນາະ ແລ້ວນຳເອົາຜ້າກາວແຂງນີ້ມາວາງໃສ່ກັບແຜ່ຫົວສິ້ນນີ້ເນາະ. ແຜ່ຫົວສິ້ນນີ້ຄວາມກວ້າງແມ່ນເຮົາເອົາຢູ່ 3 ນິ້ວເຄິ່ງເນາະ ແລ້ວນຳໄປແຊັກເນາະ ສົ້ນໜຶ່ງແມ່ນແຊັກ ສົ້ນທາງຕົນຜ້ານີ້ແມ່ນບໍ່ໄດ້ແຊັກເນາະ ຜ້ານີ້ແມ່ນແຊັກເນາະ. ປົງເອົາດ້ານທີ່ເຮົາແຊັກຫັ້ນ ເອົາໄວ້ດ້ານລຸ່ມເນາະ ເອົາຂອບໂຕທີ່ບໍ່ໄດ້ແຊັກນີ້ປະໄວ້ດ້ານເທິງ ແລ້ວເຮົາມາປົງກາວແຂງນີ້ເນາະ ໃສ່ນີ້ ເຮັດແບບນີ້ເນາະ. ຕ້ອງຈົ່ງເນາະ ຈາກຂອບກາວແຂງນີ້ລົງມານີ້ແມ່ນຈົ່ງ 1 ເຊັນເນາະ ແລ້ວເຮົາທົບແບບນີ້ ຫຍິບເລີຍເນາະ. ເວລາເຮົາຫຍິບເນາະ ຫຍິບບາດນີ້ ຫົວກາວຫົວແຂງນີ້ມັນສຸດເນາະ ມັນສຸດແລ້ວແມ່ນເຮົາເອົາມາຕໍ່ ແລ້ວຕໍ່ເຊື່ອມແບບນີ້ເລີຍເນາະ ເຊື່ອມເຂົ້າແບບນີ້ເລີຍ. ບາດນີ້ບ່ອນສົ້ນສຸດມັນນີ້ເນາະ ເຮົາບໍ່ຫຍິບສຸດເນາະ ຈົ່ງໄວ້ຈາກຂອບໂຕນີ້ເຂົ້າມານີ້ມີປະມານ 5 ນິ້ວ ຫຼືວ່າ 3 ນິ້ວ ແລ້ວກໍປະໄວ້ ປະໄວ້ແລ້ວເຮົາກໍມາເຂົ້າຫົວສິ້ນເລີຍ ຫາສັນທົບຕົວ ຫາດຸເນາະ ດຸຕົວທີ່ເຮົາຕໍ່ດຸກາງຫັ້ນ ແບບນີ້ເນາະ ປົງໄວ້ແນວນີ້ເນາະ ແລ້ວມາເອົາຫົວສິ້ນນີ້ມາວາງໃສ່ ບາດນີ້ເຮົາພັບເນາະ ພັບຈຸດນີ້ນີ້ເນາະ ພັບເຂົ້າມານີ້ ແລ້ວມາວາງໃຫ້ມັນຂະໜານກັບເສັ້ນຕົວທີ່ເຮົາກ້ວຍຫັ້ນເນາະ ແບບນີ້ເນາະ ມາຫຍິບເລີຍເນາະ. ເວລາຫຍິບຕ້ອງໃຫ້ມັນຂະໜານກັບເສັ້ນເນາະ ຄັນບໍ່ຂະໜານນີ້ມັນຊິເປັນຫົວສິ້ນບິດຕ່ຳສູງ ແລ້ວກໍ ເຮັດໃຫ້ຫູນີ້ບໍ່ງາມເນາະ ເຮັດໃຫ້ຫູສິ້ນນີ້ບໍ່ງາມ. ເພາະສະນັ້ນເວລາເຮົາຫຍິບ ເຮົາກໍຕ້ອງບັງຄັບໄປນຳ ໃຫ້ມັນເຊິ່ງເນາະ. ມາຮອດຈຸດນີ້ເນາະ ເຮົາຕັດອອກ ບໍ່ໃຫ້ຫູແຂງນີ້ມາເຫຼື້ອມໃສ່ກັບຕົວນີ້ເດີ. ແລ້ວກະທົບມາແນວນີ້ເນາະ ທົບມາແນວນີ້. ອັນນີ້ທົບຕ້ອງໃຫ້ມັນເຫຼື້ອມ ໃຫ້ມັນເຊິ່ງເດີ. ຄັນມັນບໍ່ເຊິ່ງ ດຽວນີ້ມັນຊິຂີ້ຮ້າຍ. ເຮັດແນວນີ້ເນາະ ຄ່ອຍໆ ຫຍິບແບບຊີ້ ດຶງໄວ້ ແລ້ວກໍຕີເສັ້ນຕົວນີ້ຂຶ້ນມາເລີຍເນາະ. ກົມມາແນວນີ້ເລີຍ ຈັບມາແບບນີ້ເນາະ ກົມມາແບບນີ້. ແລ້ວກໍຫຍິບເລີຍເນາະ. ຫຍິບແບບນີ້ເລີຍເນາະ. ແລ້ວບັດນີ້ເຮົາເອົາທາງດ້ານໃນນີ້ເນາະ ກົບມາແບບນີ້ ແລ້ວຫຍິບມາເລີຍ. ຫຍິບຕາມຂອງຕົວລຸ່ມນີ້ກໍໄດ້ ຫຼືຫຍິບເລ່ນລຸ່ມເສັ້ນເກົ່າຕົວນີ້ກໍໄດ້ເນາະ ຕາມແຕ່ເຮົາມັກນະ. ຖ້າມັກໃຫ້ມັນມີສອງຂອງກໍຫຍິບເສັ້ນເທິງນີ້ເນາະ ຫຍິບຕົວເທິງນີ້. ຄັນວ່າບໍ່ໃຫ້ມັນມີສອງຂອງ ມັນມີຂອງດຽວ ເຮົາກໍຫຍິບຕາມຂອງຕົວລຸ່ມຕົວນີ້ນີ້ເນາະ. ທາງໃນມັນກໍຊິເປັນແບບນີ້. ອັນນີ້ທາງນອກນະ. ວິທີຫຍິບສິ້ນແມ່ນຊິໝົດແຕ່ສ່ຳນີ້ເນາະ. ຕໍ່ຫໍຜືນສິ້ນຜືນນີ້ກໍແມ່ນສຳເລັດແລ້ວ ມີແຕ່ນຳໄປຫຍິບຄໍເນາະ. ກ່ອນຊິຫຍິບຄໍແລ້ວແມ່ນເຮົາມາຫຍິບຕັດຕົວນີ້ກ່ອນ. ຫຍິບຕັດຕົວນີ້ກ່ອນເນາະ. ອັນນີ້ສິ້ນຜືນນີ້ມັນປ້າຍແຕ່ຊ້າຍຫາຂວາ ເຮົາກໍຈັບແບບນີ້ເນາະ. ດຽວນີ້ເຮົາຫາບ່ອນໝາຍຄໍ. ຢູ່ນີ້ເນາະ ໝາຍຄໍມັນໝາຍຢູ່ນີ້ເນາະ ໝາຍຢູ່ນີ້ ແລ້ວກໍມາປີ້ນຈັບມາແບບນີ້ເນາະ ຈັບປີ້ນມາແບບນີ້ ເຮົາກໍໝາຍຄໍໃນ ໝາຍຄໍໃນມັນໝາຍຢູ່ນີ້ ໝາຍໄວ້ ແລ້ວມາຫຍັບຈາກສັນທົບໂຕນີ້ອອກມານີ້ແມ່ນຫຍັບອອກມາເສັ້ນໜຶ່ງ ແລ້ວຈັ່ງໝາຍໄວ້ຢູ່ນີ້. ອັນນີ້ນະແມ່ນວິທີໝາຍຄໍໃນເນາະ ແມ່ນຄລິບການຫຍິບສິ້ນມັນຈົບໝົດເທົ່ານີ້ເນາະ. ມີແຕ່ຕິດຕາມຄລິບໜ້າ ວິທີຫຍິບຊົງບໍ ຫຍິບເສື້ອບໍເນາະ.